ຕື່ນກາງເດິກເລື້ອຍໆ, ນອນຫຼັບບໍ່ສະໜິດ ຫຼື ຝັນຮ້າຍຊ້ຳໆ, ຢ່າໂທດແຕ່ຜີອຳ, ເພາະບັນຫາອາດເກີດຈາກສານເຄມີໃນສະໝອງທີ່ວຸ່ນວາຍບໍ່ຍອມພັກ. ເຮົາເຊື່ອວ່າພຽງຫຼຸດວຽກ ຫຼື ອາບນ້ຳອຸ່ນກໍພໍແລ້ວ, ແຕ່ເຈົ້າຮູ້ບໍ່ ເມື່ອຮ່າງກາຍເຮົາພົບກັບຄວາມຄຽດຊຳເຮື້ອ, ຮໍໂມນຄວາມຄຽດຈະເພີ່ມສູງ ແລະ ລົບກວນການພັກຜ່ອນຂອງສະໝອງເຈົ້າ. ຊິງມີບົດບາດສຳຄັນໃນການຄວບຄຸມການຫຼັ່ງຮໍໂມນຄວາມຄຽດ. ມັນຄືຍາມຮັກສາຄວາມສະຫງົບທີ່ຊ່ວຍໃຫ້ສານສື່ປະສາດສະຫງົບລົງກ່ອນນອນ. ຖ້າເຈົ້າຂາດຊິງ, ສະໝອງຈະເຂົ້າສູ່ພາວະຫຼັບເລິກໄດ້ຍາກ. ເຈົ້າຈຶ່ງຮູ້ສຶກຄືນອນຫຼັບບໍ່ພໍ ແລະ ອ່ອນເພຍຕະຫຼອດ, ຕື່ນມາກໍບໍ່ສົດຊື່ນ. ການໄດ້ຫຼັບເລິກບໍ່ແມ່ນແຕ່ພັກຜ່ອນ, ແຕ່ຄືຊ່ວງທີ່ຮ່າງກາຍໃຊ້ຊິງ ແລະ ວິຕາມິນຊີໃນການສ້ອມແປງເຊວ, ສ້າງພູມຄຸ້ມກັນ ແລະ ຟື້ນຟູລະບົບປະສາດ. ດັ່ງນັ້ນ, ຊິງ ແລະ ວິຕາມິນຊີຈຶ່ງເປັນຄູ່ຫູທີ່ຊ່ວຍໃຫ້ເຈົ້າຫຼັບຢ່າງມີຄຸນນະພາບ. ຊິງຊ່ວຍໃຫ້ສະໝອງຜ່ອນຄາຍ, ສ່ວນວິຕາມິນຊີເສີມພູມ ແລະ ຊ່ວຍໃນການຟື້ນຕົວ. ເຊົາທົນກັບອາການນອນບໍ່ຫຼັບ, ຖ້າເຈົ້າຈັດການລະບົບຕ້ານຄວາມຄຽດ ແລະ ສານອາຫານທີ່ຈຳເປັນໄດ້, ເຈົ້າກໍຈະຫຼັບໄດ້ສະໜິດຄືກັບເດັກນ້ອຍ. ໃຜທີ່ນອນຫຼັບຍາກຈົນເຄີຍຊິນໄປແລ້ວແດ່, ຄອມເມັນມາແຊປະສົບການກັນໄດ້ເດີ້.